ຈະເບິ່ງການປູກໝາກຕອກໝາກແຕງນີ້ ແຕ່ໝາກມັນຄັກເດ້ພີ່ນ້ອງ ມັນຍາວ ຍາວດີເນາະ ສ່ຳຂອງຝຣັ່ງເລີຍພີ່ນ້ອງ. ນີ້ເບິ່ງ ສ່ຳຂອງຝຣັ່ງເລີຍ ເວົ້າອີ່ຫຼີເດ້ ສ່ຳຂອງຝຣັ່ງເລີຍ. ກາບສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງດຳບ່າວລາວເຊັ່ນເກົ່າເຊັ່ນເດີມເນາະພີ່ນ້ອງເນາະ. ມື້ນີ້ກະດຳຊິພາພີ່ພານ້ອງມາເບິ່ງສວນຜັກຂອງອາວອາເນາະພີ່ນ້ອງເນາະ. ດຳກະໄດ້ມາເບິ່ງມາຢ້ຽມມາຢາມສວນຜັກຂອງອາວອາເນາະ ເພາະວ່າບໍ່ໄດ້ໄປດົນແລ້ວ. ອັນນີ້ຈະເປັນສວນຜັກທີ່ເຂົາເຮັດໃໝ່ເນາະ ເພາະວ່າປີນີ້ເຂົາບໍ່ເຮັດນາ ເຂົາກໍເລີຍເຮັດສວນຜັກເນາະພີ່ນ້ອງເນາະ. ເອົາ ຊິເປັນຈັ່ງໃດນັ້ນ ຜັກຊິງາມຫຼືຊິຂີ້ຮ້າຍ ກໍມາເບິ່ງນຳກັນເລີຍເນາະພີ່ນ້ອງເນາະ ວ່າຄລິບນີ້ຊິມາຣີວິວສວນຜັກຂອງອາວອາເນາະພີ່ນ້ອງເນາະ. ຈັ່ງໃດກໍໄປເບິ່ງນຳກັນເລີຍ ເລັດໂກ ໄປເລີຍພີ່ນ້ອງ ໄປເບິ່ງບັນຍາກາດຍາມແລງເນາະ. ມາສວນຜັກ ໂພດຜັກໃນຍາມແລງຄັກຫຼາຍ. ໂອ້ ເກີບກູບໍ່ໄດ້ໃສ່ເດີພີ່ນ້ອງ. ນີ້ໜອງປາ ອັນນີ້ຈະເປັນຖຽງນາເນາະ ຖຽງນາ. ອັນນີ້ໜອງປາຢູ່ລຸ່ມ ແບບຫຼູຫຼາເລີຍນະ ໄຮໂຊ. ເວົ້າແລ້ວກະ ອັນນີ້ຈະເປັນສວນຜັກ ສວນຜັກທີ່ເຮົາຈະມາຣີວິວໃຫ້ທຸກຄົນໄດ້ເຫັນນະ ເປັນສວນຜັກ. ແຕ່ກີ້ເນາະ ເຂົາກະເຮັດອັນນັ້ນ ເຂົາກະເຮັດນາຢູ່ນີ້ເນາະ ດຽວນີ້ເຂົາກໍປູກຜັກແລ້ວພີ່ນ້ອງ. ນີ້ ອັນນີ້ຜັກບົ້ງ ໂອ້ ພີ່ນ້ອງ ໂຄດງາມເລີຍ ຜັກບົ້ງແນວຟັນຣັດເຊຍ. ນີ້ ງາມໆ ພີ່ນ້ອງ. ໃຜຢາກປູກຜັກ ຢາກເຮັດສວນຜັກ ກະມາຮຽນຈາກນີ້ໄດ້ເດີພີ່ນ້ອງ ເຂົາເຈົ້າກະມີວິທີແນະນຳໃຫ້. ຟຣະລະອໍ ມໍລະເຍືອມ ກ່າວຈອມຈິດ ມະລະມິດກະລະເມືອມ. ຕອນນີ້ເນາະ ເຮົາກໍມາເບິ່ງທາງຜົວສາວເພິ່ນ ເພິ່ນກຳລັງຫົດຜັກ ພີ່ນ້ອງເອີຍ. ກໍບໍ່ແມ່ນທຳມະດາເນາະ ເກີບເຮົາເພິ່ນກໍລັກໃສ່ ພີ່ນ້ອງ ສ່ຳສາວເພິ່ນອີ່ຫຼີ ຕູດໄດ້ຕູດດີ. ເບິ່ງໜ້າຕາຜົວສາວເພິ່ນກ່ອນເນາະ. ໂອ້ ໃກ້ຊິແລ້ວແລ້ວເດ້ ອົດເອົາ ອົດເອົາ. ໜ້າຕາກໍຊິປະມານນີ້ ເບິ່ງ ລັກຊຸບເກີບເຮົາ ເຈົ້າຂອງຈົນບໍ່ມີເກີບອີກນີ້. ໂອ້ ເຈັບອະ. ນີ້ພີ່ນ້ອງ ໂອ້ ເຂົາປູກໝາກແຕງພີ່ນ້ອງເອີຍ ແຖວນີ້ ໂຄດງາມເລີຍ. ໂອ້ ກົກໝາກແຕງ ໝາກໂຕ ໝາກໂມ ໝາກມີ້ ໂອ້ຍ ຄົບຈົບທີດຽວທີ່ນີ້ເລີຍພີ່ນ້ອງ. ອັນນີ້ຈະເປັນໝາກແຕງແນວຟັນຈາກອາເມລິກາເດີພີ່ນ້ອງ. ໂອ້ ຫາຍາກພີ່ນ້ອງ ໂຕນີ້ແຮງເປັນໝາກ ອັນນີ້ເຂົາເອີ້ນໝາກແຕງອີ່ຫຼີ ຈະເບິ່ງ ເບື້ອງນີ້ມັນໃຫຍ່ ເບື້ອງນີ້ມັນນ້ອຍ ອັນນີ້ແຫຼະເຂົາຈຶ່ງເອີ້ນໝາກແຕງ. ຄັນບໍ່ນີ້ ເຂົາບໍ່ເອີ້ນໝາກແຕງ ຄັນມັນເປັນແບບນີ້ເນາະ ເຂົາບໍ່ເອີ້ນໝາກແຕງເດີ ໂຕນີ້ເດີ ເຂົາເອີ້ນວ່າໝາກຊື່ເລີຍ. ແບບມັນບໍ່ແຕງຫັ້ນນະ ມັນບໍ່ຫຼູຫຼາປານໃດ. ອັນນີ້ກະແຕງໜ້ອຍໜຶ່ງ ແຕ່ວ່າກະບໍ່ຄ່ອຍຊິຄັກປານໃດ. ສວນຜັກສວນຫຍ້າ ປາໂທ້ ນີ້ແຫຼະການຢູ່ອັນເຂດຊົນນະບົດຊົນນະບອກເຮົາກໍໄດ້ ມັນກະມີຄວາມສຸກແບບນີ້ແຫຼະພີ່ນ້ອງ. ນີ້ຈະເບິ່ງການປູກໝາກຕອກໝາກແຕງນີ້ ແຕ່ໝາກມັນຄັກເດ້ພີ່ນ້ອງ ມັນຍາວ ຍາວດີເນາະ ສ່ຳຂອງຝຣັ່ງເລີຍພີ່ນ້ອງ. ນີ້ເບິ່ງ ສ່ຳຂອງຝຣັ່ງເລີຍ ເວົ້າອີ່ຫຼີເດ້ ສ່ຳຂອງຝຣັ່ງເລີຍນີ້. ຄັນວ່າຊິເວົ້າຫຼາຍກະຢ້ານມັນຜິດກົດນະ ມັນໃຫຍ່ແບບ ໂອ້ ສຸດຍອດເລີຍ. ອັນນີ້ເບິ່ງສ່ຳຂອງຝຣັ່ງເລີຍພີ່ນ້ອງເອີຍ. ຄັນຜູ້ຍິງມານີ້ນີ້ ຜູ້ຍິງມາຫົດສວນນີ້ ກໍຢ້ານມັນລັກຊ່ວຍຕົວເອງເລີຍ ເອົາໂຕນີ້ມາໃສ່ມາຈັກ. ເອົາພີ່ນ້ອງ ຄັນເວົ້າບໍ່ສຸພາບກໍຂໍໂທດຂໍອະໄພນຳເດີພີ່ນ້ອງເອີຍ. ອັນເວົ້າເພື່ອຄວາມບັນເທີງ ເວົ້າແບບມັນໃຫຍ່ອີ່ຫຼີຫັ້ນນະພີ່ນ້ອງ. ອັນນີ້ໃຫຍ່ຍັງບໍ່ທັນສຸດ ນີ້ໝາກແຕງຈະເບິ່ງຄົດໆ. ອັນນີ້ກະ ໂອ້ຍ ໂຕນີ້ມັນບໍ່ແມ່ນຂອງຝຣັ່ງແລ້ວ ໂຕນີ້ນີ້ ນີ້ຂອງອາເມລິກາ. ສວນຜັກ ໂອ້ ປາໂຕ ນີ້ພີ່ນ້ອງເນາະ ກະສວນຜັກອາວອາເນາະພີ່ນ້ອງເນາະ. ປ້າ ໂຄດອະລັງກາ ໂຄດງາມເລີຍພີ່ນ້ອງ. ເຂົາຍັງບໍ່ທັນໃສ່ຝຸ່ນເດ້ນີ້ເດ້ພີ່ນ້ອງ. ຄັນເຂົາໃສ່ຝຸ່ນ ເຂົາໃສ່ຝຸ່ນ ອາດຊິງາມກວ່ານີ້. ບໍ່ຈັກມັນຊິຫົກເລີຍ ແຖວນີ້ຫົກເບິດເລີຍ ບໍ່ຈັກພີ່ນ້ອງ. ແບບມັນຊິເປັນ ມັນຊິເປັນປ່າເປັນດົງເລີຍແຖວນີ້ແຫຼະ ຄັນເຂົາໃສ່ຝຸ່ນນີ້ ກະຊິປະມານນີ້ແຫຼະພີ່ນ້ອງ. ອັນນີ້ເຂົາຍັງບໍ່ທັນໃສ່ຝຸ່ນເດ້ ມຶງຈະເບິ່ງໝາກມັນນີ້ ປໍໂຕ ເບິ່ງໝາກມັນນີ້ພີ່ນ້ອງນີ້ ປໍ ຄືວ່າໃຫຍ່ແທ້ ໂອ້ ໂຄດເລີຍ ເຈົ້າຂອງຈົນເຈັບຫົວເລີຍ ຄວາມມັນໃຫຍ່ນະ ຂອງເຈົ້າຂອງມັນສ່ຳນີ້ເລີຍ. ນີ້ ອົດເອົາ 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 ຈັກໜ້ອຍກະຊິພາໄປແຕັບຢູ່ດອກ. ຄວາມເພິ່ນຈະຂາຍແລ້ວຕອນນີ້ນີ້ ປ້າໂຕ ບໍ່ໄດ້ຊ່ວຍມັນ ຈັກໜ້ອຍກະຊ່ວຍຢູ່ດອກ ບໍ່ຍາກ ບໍ່ຍາກ. ອັນນີ້ບ່ອນເພິ່ນໄປຕັກນ້ຳ ສະໄຕນີ້ພີ່ນ້ອງ ບ່ອນຕັກນ້ຳແບບໂຄດຄັກນະ ໂຄດຫຼູຫຼາເລີຍພີ່ນ້ອງເອີຍ. ມັນບໍ່ແມ່ນແນວຢາກເວົ້ານະ ມັນບໍ່ຈັກແນວຊິເວົ້າເລີຍພີ່ນ້ອງເອີຍ. ມັນກະເວົ້າແບບມັນໂຄດອະລັງການເລີຍນະພີ່ນ້ອງ. ນີ້ ຄວາມງາມສຸດຍອດຂອງຜັກ ຄັນເຂົາເຈົ້າເຮັດຜັກແນວນີ້ກະໂອເຄຢູ່. ຄັນບາງຄົນວ່າຖາມວ່າ ເຮັດແນວນີ້ກະ ເຮັດສວນແບບນີ້ກະສາມາດລ້ຽງຊີບຕົວເອງບໍ່? ບອກໄດ້ເລີຍ ສາມາດລ້ຽງຊີບຕົວເອງໄດ້ ຄັນຜັກມັນງາມ. ແຕ່ວ່າຜັກມັນບໍ່ງາມຊື່ໆ ເຂົາຍັງບໍ່ທັນໃສ່ຝຸ່ນ. ຖ້າເຂົາໃສ່ຝຸ່ນແລ້ວ ແຖວນີ້ ກູບອກເລີຍ ດຽວນີ້ມັນຮົກເບິດເລີຍ. ໃຜຊິເຂົ້າໄດ້ບັດນີ້ ໃຜກະຢ້ານງູເນາະ. ອັນນີ້ເຂົາຍັງບໍ່ທັນໃສ່ຝຸ່ນພີ່ນ້ອງເອີຍ. ອັນນີ້ເຊື່ອໝັ້ນສຸດຍອດເນາະ ຄວາມຄິດຂອງຫົວໜ້າເຮົາເນາະ ນີ້ກໍສຸດຍອດເລີຍພີ່ນ້ອງເອີຍ. ສຳລັບນີ້ເນາະ ຂ້ອຍກໍບໍ່ຈັກຊິເວົ້າ ບໍ່ຈັກຊິວ່າ ເມື່ອໄດ້ເຫັນເຂົາເຮັດອັນນີ້ແລ້ວ ໂອ້ ໂອເຄເນາະ. ໂຕນີ້ກໍແມ່ນແບບວ່າ ໂອ້ ໃຊ້ການໄດ້ຢູ່ພີ່ນ້ອງ. ຄັນຖາມວ່າເຮັດແບບນີ້ກໍລວຍບໍ່? ກໍບໍ່ລວຍ. ຖາມວ່າມີກິນບໍ່? ມີແທ້. ກິນໝາກຕອກໝາກແຕງຫັ້ນນະ. ຄັນວ່າຊິຖາມວ່າເຂົາຊິຂາຍບໍ່? ຄັນເຈົ້າຊິຊື້ເຂົາກໍຂາຍ. ເຈົ້າຊື້ເທົ່າໃດ ເຂົາຊິຂາຍໃຫ້ນະພີ່ນ້ອງ. ນີ້ ສ່ຳນີ້ກະຊີວິດບ້ານນອກບ້ານນາເຮົາກະ ໂອ້ ສຸດຍອດເລີຍ ໂອເຄຢູ່ສ່ຳນີ້ ກະມີຄວາມສຸກແບບນີ້ແຫຼະພີ່ນ້ອງເອີຍ. ສຳລັບຄລິບນີ້ກະພີ່ນ້ອງກະບໍ່ມີຫຍັງມາກມາຍເນາະ ມີແຕ່ກະຊິຈົບພຽງເທົ່ານີ້ ຣີວິວແລ້ວສວນຜັກແລ້ວເນາະ ຊິຈົບພຽງເທົ່ານີ້ແຫຼະພີ່ນ້ອງເອີຍ. ຈັ່ງໃດກະມັກບໍ່ມັກກະຢ່າລືມກົດໄລກົດແຊ ເພື່ອໃຫ້ເປັນກຳລັງໃຈໃນຄລິບຕໍ່ໄປເນາະພີ່ນ້ອງ ເພາະວ່າເຮົາຊິເຮັດຄລິບເລື້ອຍໆ ໃຫ້ພີ່ນ້ອງໄດ້ເຫັນການອາໄສຊີວິດຂອງຊົນນະບົດເຮົາເນາະພີ່ນ້ອງເນາະ. ຈັ່ງໃດກະຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈແດ່ເດີ. ບາຍບາຍ ເຈີກັນຄລິບໃໝ່.